ສະບາຍດີທຸກຄົນ, ມື້ນີ້ເຮົາຊິພາມາສອນວິທີແກ້ໄຂໂໝດປອດໄພ ທີ່ມັນຈະໂຊຂຶ້ນຢູ່ທາງຊ້າຍມືນີ້ເຮົາເນາະ. ສ່ວນຫຼາຍໂໝດນີ້ຈະປິດແອັບບາງຢ່າງທີ່ເຮົາເຄີຍໃຊ້ເນາະ, ຈະບໍ່ສາມາດເຂົ້າໄດ້ ຄືໂຕໃນຮູບນີ້ເລີຍເນາະ, ຈະເປັນເຟສບຸກທີ່ເຂົ້າບໍ່ໄດ້. ວິທີແກ້ກໍຄືຣີສະຕາດເຄື່ອງເນາະທຸກຄົນ, ກົດຈຶ້ງໄວ້ແລ້ວກົດທີ່ຣີສະຕາດ. ຫຼັງຈາກນັ້ນກໍລໍຖ້າໃຫ້ໂທລະສັບເປີດເຄື່ອງຂຶ້ນມາ. ຫຼັງຈາກນັ້ນເຮົາຈະເຫັນວ່າໂໝດຄວາມປອດໄພຂອງເຮົາຈະໄດ້ຫາຍໄປແລ້ວເນາະທຸກຄົນ. ສາເຫດສ່ວນຫຼາຍບາງທີເຮົາຈະຫຼົງກົດ ຫຼືວ່າໜ້າຈໍລວນ ຈຶ່ງເກີດສາເຫດນີ້ຂຶ້ນມາເນາະທຸກຄົນ. ຕໍ່ມາເຮົາກໍຈະມາແກ້ທີ່ເຟສບຸກ ເພາະວ່າເຟສບຸກກໍຖືກປິດກັ້ນ ແລະ ບໍ່ສາມາດເຂົ້າໄດ້. ເຮົາກໍຄລິກຈຶ້ງ ແລ້ວກໍເຂົ້າໄປທີ່ຕັ້ງຄ່າ. ໂຕນີ້ສາເຫດທີ່ເຟສບຸກເຂົ້າບໍ່ໄດ້ກໍຄື ການຕວດຈັບເວລາໃນແອັບເນາະທຸກຄົນ, ມັນຈະຂຶ້ນຢູ່ທາງລຸ່ມນີ້ເນາະທຸກຄົນ. ຈະມີຮູບການາລິການີ້ເລີຍ, ນາລິກາຊາຍນີ້ເລີຍ, ແລ້ວກົດຈຶ້ງເຂົ້າໄປ ແລ້ວເຮົາກະກົດຍົກເລີກການຕັ້ງຄ່າເນາະທຸກຄົນ, ແລ້ວມັນກໍ ເຟສບຸກກໍຈະມາໃຊ້ງານໄດ້ປົກກະຕິເລີຍ. ແລ້ວເຮົາກໍລອງກົດເຂົ້າລອງເບິ່ງທີ່ກາເຟສບຸກ ແລ້ວເຮົາກໍກົດໄປທີ່ເຟສບຸກທີ່ທາງຂ້າງ ເຫັນບໍ່? ເຟສບຸກກໍຈະເຂົ້າຫຼິ້ນໄດ້ປົກກະຕິເລີຍ. ວິດີໂອນີ້ກໍສິ້ນສຸດລົງແລ້ວເນາະທຸກຄົນ, ຂອບໃຈທຸກຄົນທີ່ເຂົ້າມາຕິດຕາມກັນເດີ້.